ຊາວໜຸ່ມຕົວແບບທາງດ້ານການຄົ້ນຄວ້າເຕັກໂນໂລຊີການທະຫານໃນໂຄງການຜະລິດໂດຣນຮັບໃຊ້ກອງທັບ. ຊາວມຸມເຮົາເວລາໃດກໍເປັນກຳລັງແຮງອັນສຳຄັນໃນການຈັດຕັ້ງປະຕິບັດທຸກຂົງເຂດວຽກງານ ກໍຄືຂະບວນການລວມຂອງກົມກອງ. ໃນນີ້ ເມື່ອເວົ້າເຖິງຊາວໜຸ່ມຜູ້ທີ່ມີຄວາມຫ້າວຫັນຕັ້ງໜ້າອຸທິດເຫື່ອແຮງ ແລະ ສະຕິປັນຍາຂອງຕົນເພື່ອປະກອບສ່ວນພັດທະນາປັບປຸງກໍ່ສ້າງກົມກອງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ພັດທະນາຂົງເຂດວຽກງານວິຊາສະເພາະທີ່ໄດ້ຮັບມອບໝາຍຢ່າງມີຜົນສຳເລັດອັນຈົບງາມນັ້ນ ສະຫາຍ ພັນຕີ ສີສະເກດ ເລື່ອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ກໍແມ່ນບຸກຄົນໜຶ່ງທີ່ຢືນຢູ່ແຖວໜ້າໃນການນຳໃຊ້ພອນສະຫວັນ, ພອນສະແຫວງ ບວກໃສ່ຄວາມຮູ້ຄວາມສາມາດທີ່ຕົນໄດ້ຊອກຮູ້ຮ່ຳຮຽນມາປະກອບສ່ວນເຂົ້າໃນວຽກງານການຄົ້ນຄວ້າເຕັກໂນໂລຊີການທະຫານໃນໂຄງການຜະລິດໂດຣນຮັບໃຊ້ກອງທັບດ້ວຍຜົນງານອັນພົ້ນເດັ່ນ. ສະຫາຍພັນຕີ ສີສະເກດ ເລື່ອງວັນໄຊ ໄດ້ໃຫ້ຮູ້ວ່າ ພາຍຫຼັງຕົນເອງໄດ້ກ້າວເຂົ້າມາເປັນທະຫານອາຊີບໃນວັນທີ 10 ຕຸລາ 2009 ເບື້ອງຕົ້ນຍັງບໍ່ທັນມີວິຊາສະເພາະອັນໃດເທື່ອ ຈຶ່ງໄດ້ສະເໜີຂໍໄປສຶກສາຮ່ຳຮຽນທີ່ ສສ ຫວຽດນາມ ໃນສາຂາວິຊາວິສະວະກຳຄອມພິວເຕີ ລະດັບປະລິນຍາຕີ. ຫຼັງຈາກຮຽນຈົບແລ້ວໃນປີ 2011 ແລ້ວໄດ້ຍົກຍ້າຍມາຢູ່ກົມອຸດສາຫະກຳປ້ອງກັນຊາດ. ຮອດປີ 2017-2019 ກໍໄດ້ມີໂອກາດສຶກສາຕໍ່ລະດັບປະລິນຍາໂທສາຂາວິຊາວິສະວະກຳເອເລັກໂຕຣນິກ ຢູ່ມະຫາວິທະຍາໄລແຫ່ງຊາດລາວ. ດ້ວຍຄວາມຈິງໃຈມັກຮັກ ແລະ ຄວາມມຸ່ງຫວັງຢາກປະກອບສ່ວນອຸທິດຕົນໃນການປະຕິວັດຕົນເອງ ຍາມໃດກໍໄດ້ເອົາໃຈໃສ່ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິວັດ, ປະຕິບັດກົດລະບຽບຂອງພັກ, ລະບຽບວິໄນໃນກອງທັບ ກໍຄືຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ, ມີແບບແຜນວິທີການເຮັດວຽກທີ່ຖືກຕ້ອງ, ເຂົ້າຮ່ວມຂະບວນການດ້ານຕ່າງຂອງກົມກອງ ແລະ ຂອງຂັ້ນເທິງຢ່າງຕັ້ງໜ້າ ແລະ ຕໍ່ເນື່ອງ. ໂດຍອີງຕາມວິໄສທັດຮອດປີ 2030, ແຜນຍຸດທະສາດວຽກງານເຕັກນິກພັດທະນາອຸດສາຫະກຳປ້ອງກັນຊາດ 10 ປີ ແລະ ແຜນການວຽກງານເຕັກນິກອຸດສາຫະກຳ 5 ປີ ເລກທີ 3885 ກປທ ລົງວັນທີ 12 ຕຸລາ 2015. ໃນນັ້ນ, ວຽກງານຄົ້ນຄວ້າຍົນບໍ່ມີຄົນຂັບກໍແມ່ນໜຶ່ງໃນວຽກງານທີ່ນອນຢູ່ໃນແຜນດັ່ງກ່າວ ແລະ ສະຫາຍ ພັນຕີ ສີສະເກດ ເລື່ອງວັນໄຊ ກໍແມ່ນໜຶ່ງໃນວິຊາການທີ່ໄດ້ຮັບການມອບໝາຍຈາກຂັ້ນເທິງໃຫ້ຮັບຜິດຊອບວຽກງານຄົ້ນຄວ້າເຕັກໂນໂລຊີການທະຫານໃນໂຄງການຜະລິດໂດຣນຮັບໃຊ້ກອງທັບ. ຍ້ອນຈຸດພິເສດຂອງສະຫາຍທີ່ມີຈິດໃຈສະຫງວນຮັກໃນການຄົ້ນຄວ້າ ແລະ ມັກຊອກຫາສິ່ງໃໝ່ທີ່ທ້າທາຍຕະຫຼອດເວລາ, ສະຫາຍຈຶ່ງໄດ້ສຸມທຸກເຫື່ອແຮງ, ຄວາມຮູ້ທີ່ໄດ້ສຶກສາຮ່ຳຮຽນມາປະກອບສ່ວນເຂົ້າໃນການຄົ້ນຄວ້າ, ຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍດ້ວຍຄວາມຮັບຜິດຊອບສູງ. ໂຄງການຜະລິດໂດຣນເລີ່ມຈາກການສຶກສາບັນດາຂໍ້ມູນ, ບົດຄົ້ນຄວ້າ ແລະ ເອກະສານຕ່າງຈາກຫຼາຍແຫຼ່ງຂໍ້ມູນຢ່າງລະອຽດ ເພື່ອໃຫ້ກຳໄດ້ບັນດາລະບົບ, ຫຼັກການເຮັດວຽກ ແລະ ບັນດາອຸປະກອນປະກອບຂອງໂດຣນ ແລ້ວລາຍງານນຳສະເໜີຕໍ່ຂັ້ນເທິງ. ຫຼັງຈາກນັ້ນ, ໃນປີ 2021 ໄດ້ເຮັດການປະກອບໂດຣນສີໃບພັດ ລຸ້ນ 750 ຈຳນວນແປດຄັນ, ເຊິ່ງແມ່ນລຸ້ນທຳອິດທີ່ເຮັດການປະກອບຂຶ້ນມາເອງ. ຈຸດປະສົງນຳໃຊ້ແມ່ນເພື່ອບິນສຳຫຼວດຊອກຄົ້ນໃນໄລຍະບໍ່ເກີນ 5 ກິໂລແມັດ ແລະ ນຳໃຊ້ບິນໄປປ່ອຍຈ້ອງເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດໃນເວລາຮັດແອບຈັບເປົ້າໝາຍ ແລະ ຍິງລູກປືນແທ້. ຕໍ່ມາຈຶ່ງໄດ້ມີການຄົ້ນຄວ້າຜະລິດປະກອບໂດຣນຮູບແບບມີປີກຫ້າໃບພັດ ລຸ້ນ VTL 12600 ເຊິ່ງແມ່ນໂດຣນຮູບແບບມີປີກບິນຂຶ້ນລົງທາງຊື່ ບໍ່ຈຳເປັນຕ້ອງມີສະໜາມບິນເພື່ອແລ່ນຂຶ້ນລົງ. ໃນຊຸດທຳອິດແມ່ນຜະລິດຈຳນວນ 10 ລຳ. ຈຸດປະສົງນຳໃຊ້ແມ່ນເພື່ອບິນສຳຫຼວດຊອກຄົ້ນ, ຊີ້ຈຸດພິກັດເປົ້າໝາຍໃນໄລຍະບໍ່ເກີນ 30 ກິໂລແມັດ, ນຳໃຊ້ບິນໄປປ່ອຍຈ້ອງ ແລະ ນຳໃຊ້ເປັນຍົນເປົ້າໝາຍທາງອາກາດ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດໃນເວລາຮັດແອບຈັບເປົ້າໝາຍ ແລະ ເປັນເປົ້າໝາຍຍິງລູກປືນແທ້ຂອງປືນຊູ 57. ຫຼັງຈາກນັ້ນກໍໄດ້ຜະລິດບັນດາອຸປະກອນປະກອບຄື ຜະລິດຈ້ອງຈຳນວນ 62 ຜືນສຳລັບການຮັດແອບຂອງປືນປ້ອງກັນອາກາດ, ອຸປະກອນຊຸດປ່ອຍລູກລະເບີດຄວັນ, ອຸປະກອນຕິດຕັ້ງລູກຄົກ 60 ຈຳນວນຫົກລູກຕໍ່ຊຸດ, ອຸປະກອນຕິດຕັ້ງລູກຄົກ 82 ມມ ຈຳນວນສາມລູກຊຸດ, ອຸປະກອນຕິດຕັ້ງລູກລະເບີດມື GL60 ຈຳນວນສີ່ລູກຊຸດ, ກ້ອງໃສ່ຈ້ອງ ແລະ ອຸປະກອນອື່ນເພື່ອຕິດຕັ້ງໃສ່ໂດຣນຊະນິດຕ່າງຮັບໃຊ້ໃນການຮັດແອບ ແລະ ນຳໃຊ້ພາກສະໜາມ. ສະຫາຍພັນຕີ ສີສະເກດ ເລື່ອງວັນໄຊ ໃຫ້ຮູ້ຕື່ມອີກວ່າ ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະ 4 ປີຜ່ານມາ ໄດ້ນຳໃຊ້ໂດຣນຮູບແບບຕ່າງຕິດຕັ້ງອຸປະກອນ ແລະ ເຄື່ອນໄຫວເຂົ້າຮ່ວມໃນບັນດາວຽກງານນຳໃຊ້ໂດຣນຊີ້ພິກັດເປົ້າໝາຍໃນການຮັດແອບຕ່າງທີ່ວິທະຍາຄານກົມມະດຳ, ສະໜາມປ່າອ່າວ, ສະໜາມບ້ານແປນ, ຮັບໃຊ້ການຊ້ອມຮົບສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 75 ປີ. ພ້ອມນັ້ນຍັງໄດ້ນຳໃຊ້ບິນຊີ້ຈຸດພິກັດ, ສັງເກດຈຸດຕົກຂອງປືນໃຫຍ່ໜ້າດິນ ສົ່ງພາບມາໃຫ້ຜູ້ແທນຊົມ, ເຊິ່ງເຫັນວ່າມີປະສິດທິຜົນສູງ. ຮັດແອບຍິງລູກປືນແທກຂອງຄະນະວິຊາຄູປ້ອງກັນອາກາດປະຈຳປີ 2024 ນຳໃຊ້ໂດຣນລຸ້ນ VTL12600 ເຊິ່ງແມ່ນລຸ້ນທີ່ເຮັດການຜະລິດ ປະກອບເອງ ວາງສະແດງທີ່ເດີ່ນພະທາດຫຼວງ ແລະ ວິທະຍາຄານກົມມະດຳ ເຫັນວ່າໄດ້ຮັບຄວາມສົນໃຈຈາກແຂກຜູ້ເຂົ້າຊົມເປັນຈຳນວນຫຼາຍ. ເຂົ້າຮ່ວມຊ້ອມຮົບຮ່ວມລາວ-ຣັດເຊຍ ກໍລະນີນຳໃຊ້ໂດຣນແບບສືບຂ່າວ ແລະ ໂຈມຕີ ລາວໂລດ 2024 ຢູ່ຣັດເຊຍ. ເຂົ້າຮ່ວມການຊ້ອມກອບກູ້ໄພພິບັດປະຈຳປີ 2024 ທີ່ອ່າງນ້ຳຮຸມ ເຮັດສາມໜ້າທີ່ຫຼັກຄື ເຮັດໜ້າທີ່ແກ່ທຸງພັກທຸງຊາດຜ່ານໜ້າຜາມໄຊ, ບິນລາດຕະເວນຊອກຄົ້ນຜູ້ປະສົບໄພແລ້ວລາຍງານສູນບັນຊາ, ບິນສົ່ງເຄື່ອງຊູຊີບ ແລະ ເຄື່ອງບັນເທົາທຸກໃຫ້ຜູ້ປະສົບໄພ. ຕໍ່ຜົນສຳເລັດດັ່ງກ່າວນັ້ນ ຈຶ່ງເຮັດໃຫ້ສະຫາຍພັນຕີ ສີສະເກດ ເລື່ອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ໄດ້ຮັບການຍອມຮັບຈາກອົງການຈັດຕັ້ງຂັ້ນເທິງໃຫ້ເປັນຊາວໜຸ່ມຕົວແບບຂອງກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບຕະຫຼອດມາ. ໂດຍ ຄຳ ອ້າຍທອງວັນ.